ໃຈເນາະ ທີ່ທ່ານໃຫ້ທັດສະນະ ເອົາຄວາມຈິງມາໃຫ້ລູກໃຫ້ຫຼານຮູ້. ກໍຄືວ່າຫົວຂໍ້ເຮົາມື້ນີ້ກໍຄືຊາດລາວຕົກຢູ່ໃນແອກຂອງຫວຽດນາມ ຫຼືວ່າແກວ ມັນກໍເປັນຄວາມຈິງ ເພາະເຮົາພະຍານຫຼັກຖານທີ່ຊີ້ບົ່ງບອກວ່າເປັນຄວາມຈິງຢູ່ບ່ອນໃດ. ເຮົາເຫັນວ່າໃນປີ 1994 ນະ ເດືອນຕຸລາ ວັນທີ 12 ມັນມີໜັງສືພິມຕົວໜຶ່ງຢູ່ໃນວຽງຈັນ ຢາຍກັນຢູ່ ເອີ້ນວ່າໜັງສືພິມຄວາມຫວັງ ແລະ ພວກທີ່ເຮັດໜັງສືພິມຄວາມຫວັງນີ້ອອກມາ ເພື່ອມາເຕືອນລູກເຕືອນຫຼານລາວ ຖືກລົງວິໄນ ຖືກໄກສອນລົງວິໄນ ເພາະວ່າເປີດເຜີຍຄວາມຈິງ. ຄວາມຈິງຄືມີບົດຄວາມໜຶ່ງທີ່ບອກວ່າ ລາວຈະກາຍເປັນຊົນສ່ວນນ້ອຍໃນປະເທດຂອງຕົວເອງເນາະ ຄືອິນເດຍແດງຢູ່ໃນອາເມລິກາ. ໂຕນີ້ນີ້ແຫຼະທີ່ໄກສອນຮັບບໍ່ໄດ້ນະ. ແລະ ພວກທີ່ຖືກກັນນັ້ນ ລົງວິໄນມີໃຜແດ່? ກໍມີລັດຖະມົນຕີຂອງລັດຖະບານ ສປປລ ໃນສະໄໝນັ້ນ ທີ່ຄັ້ງໜຶ່ງເຄີຍເປັນສະມາຊິກຂອງຂະບວນການແນວລາວຮັກຊາດ ຕໍ່ມາກາຍເປັນສະມາຊິກຂອງພັກປະຊາຊົນປະຕິວັດ. ກໍມີລາຍຊື່ ສະຫາຍສະໜັ່ນ ສຸດທິຈັກ, ສະຫາຍອຸ່ນເຮືອນ ຄູນສະຫວັດ, ສະຫາຍອຸ່ນເຮືອນ ວີລະຈິດ, ສະຫາຍສອນ ຄຳວານວົງສາ, ສະຫາຍສີຊະນະ ສີສານ ແລະ ສະຫາຍໂປ້ ແສງສະຖິດ ຫຼານຂອງພູມີ ເມຍພູມີ ວົງວິຈິດ ແລະ ນ້ອງຊາຍຂອງດອກເຕີ ຄຳແສງແກ້ວ ແສງສະຖິດ ແລະ ຍັງມີອີກຜູ້ໜຶ່ງ ເມື່ອນີ້ໄດ້ຖືກລົງວິໄນໄປສັບປະທຸກ ແບບຂ້າລາຊະການທະຫານຕຳຫຼວດຂອງພະລາຊະອານາຈັກລາວ ທີ່ວ່າຖືກເອົາໄປສັບປະທຸກ ແບບດຽວກັນ ກໍວ່າຈົບຊີວິດຢູ່ໃນສູນສັບປະທຸກທັງນັ້ນ. ແລະ ມີຜູ້ໜຶ່ງພິເສດບໍ່ຖືກລົງວິໄນ ກໍຖືກຢາສັ່ງໄປສັກໃຫ້ເປັນອຳມະພາດ ກໍຄືໃຜ? ກໍຄືຜູ້ນຳຂະບວນການແນວລາວຮັກຊາດ ສຸພານຸວົງນັ້ນເອງ. ຍ້ອນຫຍັງ? ຍ້ອນເຂົາໄປເຫັນພິມລີກທີ່ວ່າເຮັດໜັງສືພິມຄວາມຫວັງນີ້ຢູ່ເຮືອນສຸພານຸວົງ. ອັນນີ້ໃຫ້ລູກໃຫ້ຫຼານລາວກັນຈື່ໄວ້ດີໆ. ເມື່ອນີ້ນີ້ກໍມີຄວາມຮັກຊາດກ່ອນຊິອອກມາ ເຫັນບໍ່? ເພາະເຫັນແກວນີ້ ເອົາແອກມາໃສ່ຄໍ ເຮັດວິທີໃດໂຕຊິດີ ໃຫ້ຫຼຸດເຕືອນລູກຫຼານ ເຫັນບໍ່? ອອກມາເຮັດໜັງສືພິມຄວາມຫວັງໂຕນີ້ ກໍຄືຂ້າພະເຈົ້າເວົ້າຫົວຂໍ້ ລາວຈະກາຍເປັນເຊື້ອຊາວພື້ນເມືອງແບບອິນເດຍແດງໃນອາເມລິກາ. ຂ້າພະເຈົ້າຈະຂໍອ່ານໜ້ອຍໜຶ່ງ ເພາະວ່າກໍອົດໃຈໜ້ອຍໜຶ່ງລູກຫຼານ. ປະເທດອາເມລິກາກ່ອນໜ້ານີ້ 200 ກວ່າປີ ໃຜໆກໍຮູ້ດີວ່າຜືນແຜ່ນດິນນີ້ ຕອນນີ້ເປັນທີ່ຢູ່ອາໄສຂອງຊາວອິນເດຍແດງ, ແຕ່ຍ້ອນນະໂຍບາຍຮຸກຮານ ຄອບຄອງ ແລະ ກືນກິນຂອງພວກໜັງຂາວທີ່ມາຈາກຕ່າງປະເທດ ເຊັ່ນ ອັງກິດ, ຝຣັ່ງເສດ, ແອັດສະປາຍ ແລະ ຊາວເອີຣົບອື່ນໆ, ຜືນແຜ່ນດິນອັນອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດຂອງຊາວອິນເດຍແດງ ຈຶ່ງໄດ້ກາຍມາເປັນປະເທດອາເມລິກາ. ແລ້ວຊົນຊາດອິນເດຍແດງກໍໄດ້ກາຍມາເປັນຊົນກຸ່ມນ້ອຍ, ເປັນຊົນຊາດຜູ້ອາໄສໃນແຜ່ນດິນຂອງຕົນເອງ ທີ່ເອີ້ນວ່າອາເມລິກາ. ນະໂຍບາຍຮຸກຮານຄອບຄອງ ແລະ ກືນກິນຂອງກຸ່ມອຳນາດຫວຽດນາມທີ່ມີຕໍ່ລາວນັ້ນ ແມ່ນມີການສົມຮູ້ຮ່ວມຄິດກັບກຸ່ມກຳອຳນາດຜະເດັດການໃນລາວ ນັບຕັ້ງແຕ່ຍຸກໄກສອນມາເຖິງປັດຈຸບັນ ອັນມີໜູຮັກ ຄຳໄຕ ເປັນຫົວໂຈກ. ເມື່ອມີການສົມຮູ້ຮ່ວມຄິດຂອງສອງກຸ່ມຜູ້ນຳຜະເດັດການລາວແກ້ວ ໃນການຄອບຄອງ ແລະ ກືນກິນລາວ ດັ່ງທີ່ກ່າວມານັ້ນແລ້ວນັ້ນ, ແນ່ນອນ ຫາກພວກເຮົາຄົນລາວທັງຊາດ ຜູ້ເປັນເຈົ້າຂອງປະເທດຊາດ ຫາກພາກັນນິ່ງນັ່ງດູດາຍ ບໍ່ຈັບມືຖືແຂນ ບໍ່ສາມັກຄີເປັນນ້ຳໜຶ່ງໃຈດຽວກັນ ໃນການຂັດຂວາງທັບມ້າງເລ່ກົນອຸບາຍຂາຍຊາດ ແລະ ກືນກິນຊາດລາວຂອງພວກເຮົາແລ້ວ, ອີກບໍ່ດົນພວກເຮົາກໍຈະກາຍເປັນອິນເດຍແດງຍຸກໃໝ່ ເປັນເຈົ້າຂອງປະເທດ ແຕ່ມີຖານະພຽງຜູ້ອາໄສ ແລະ ເປັນຊົນກຸ່ມນ້ອຍຂອງແກ້ວ. ສະພາບການໃນລາວແປກ ແຕ່ເປັນເລື່ອງຈິງ ກໍຄືໃນຊຸມື້ນີ້ຜູ້ໃດກໍຕາມທີ່ຈະເດີນທາງທ່ອງທ່ຽວໃນເມືອງລາວ ໂດ ຍສະເພາະໃນຫົວເມືອງໃຫຍ່ໆ ເຊັ່ນ ວຽງຈັນ, ຫຼວງພະບາງ, ທ່າແຂກ, ສະຫວັນນະເຂດ, ປາກເຊ ແລະ ເມືອງອື່ນໆ. ທ່ານຕ້ອງຮຽນຮູ້ພາສາຫວຽດໃຫ້ໄດ້ເລັກໆນ້ອຍໆສາກ່ອນ, ເພາະຢູ່ຕາມຕະຫຼາດຕະລີ, ຮ້ານຄ້ານ້ອຍໃຫຍ່, ລວມທັງຮ້ານເລືອດແປງເປັດທີ່ຄົນແກ້ວເປັນເຈົ້າຂອງນັ້ນ, ທີ່ຈິງແລ້ວແມ່ນເລືອດໝູປະສົມນ້ຳສົກກະປົກ. ລ້ວນແລ້ວແຕ່ເປັນຄົນແກ້ວທີ່ຫາກໍອົບພະຍົບເຂົ້າມາໃນລາວໃໝ່ໆ ຈາກໄຊງ່ອນ ຫຼື ຮ່າໂນ້ຍ, ພິເສດຢູ່ທາງສາມແຍກດອນໜູນ ໄດ້ກາຍເປັນຕະຫຼາດຈຳໜ່າຍສິນຄ້າແກ້ວໂດຍສະເພາະໄປແລ້ວ. ຢູ່ຕາມສະຖານທີ່ກໍ່ສ້າງກໍລ້ວນແຕ່ແມ່ນກຳມະກອນແກ້ວ. ຂໍເຕືອນເພື່ອນຮ່ວມຊາດ, ໂດຍສະເພາະຜູ້ທີ່ເວົ້າພາສາແກ້ວໄດ້ຫຼາຍ, ຂໍຢ່າໄດ້ຕົກເປັນຜູ້ຂາຍຊາດໂດຍບໍ່ຮູ້ສຶກຕົວ, ໂດຍການຫຼົງສະເໜ່ນຳສາວແກ້ວທີ່ສວຍງາມທີ່ເຂົາສັ່ງເຂົ້າມາໃນລາວ ຕາມນະໂຍບາຍຂະຫຍາຍພັນ ແລະ ກືນກິນຊາດ. ພວກສາວງາມແກ້ວພວກນີ້ລ້ວນແລ້ວທີ່ຢາກຈະແຕ່ງງານ ແລະ ສ້າງຄອບຄົວກັບບ່າວລາວທັງນັ້ນ. ການຫຼັ່ງໄຫຼເຂົ້າມາໃນລາວຂອງພວກຫວຽດນາມ ນອກຈາກຈະສົ່ງຜົນກະທົບດ້ານຄວາມໝັ້ນຄົງ ແລະ ການເມືອງຂອງຊາດແລ້ວ, ພວກເຂົາຍັງສ້າງຄວາມປັ່ນປ່ວນທາງດ້ານເສດຖະກິດ, ທຳລາຍ ແລະ ມ້າງເພຮີດຄອງປະເພນີອັນດີງາມຂອງຊາດ. ສິ່ງທີ່ຮ້າຍແຮງ ແລະ ເຫັນທັນຕາກໍຄື ເຮັດໃຫ້ຄົນລາວເຮົາວ່າງງານ, ບໍ່ມີວຽກເຮັດງານທຳ, ເພາະທຸກໆວິຊາອາຊີບລ້ວນແມ່ນພວກຫວຽດນາມເໝົາໝົດ. ນັບແຕ່ຫວຽດນາມຫຼັ່ງໄຫຼເຂົ້າມາລາວ, ເຮັດໃຫ້ສັງຄົມລາວທີ່ເຄີຍສະຫງົບສຸກ ເກີດຂະບວນຂີ້ລັກ, ປຸ້ນຈີ້, ການຂົ່ມຂືນ ແລະ ທຳລາຍທຳຊຳເລົາຜູ້ຍິງແມ່ຮ້າຍ ແມ່ນຮ້າຍແຮງທີ່ສຸດ ແລະ ສ່ວນໃຫຍ່ກໍແມ່ນຄົນແກ້ວເປັນຜູ້ກໍ່ຂຶ້ນ. ເປັນຫຍັງພວກຫວຽດນາມ ຫຼື ແກ້ວ ຈຶ່ງຫຼັ່ງໄຫຼເຂົ້າມາຕັ້ງຖິ່ນຖານຢູ່ໃນລາວຢ່າງຫຼວງຫຼາຍແບບຜິດປົກກະຕິ? ສາເຫດຫຼັກກໍຍ້ອນນະໂຍບາຍຄອບຄອງ ແລະ ກືນກິນຊາດຂອງຜູ້ນຳແກ້ວ ໂດຍການສົມຍອມຂອງຜູ້ນຳຜະເດັດການໃນລາວ. ເປັນຫຍັງຜູ້ນຳຜະເດັດການໃນລາວປັດຈຸບັນຈຶ່ງຍິນຍອມ? ຄຳຕອບສັ້ນໆ ແຕ່ກວມລວມທັງໝົດກໍຄືເປັນໜີ້ບຸນຄຸນ ແລະ ເປັນໜີ້ເລືອດແກ້ວ. ເພາະນັບຕັ້ງແຕ່ວັນເປີດກອງປະຊຸມສ້າງຕັ້ງພັກຄອມມູນິດອິນໂດຈີນໃນປີ 1930 ການສູ້ລົບໃນລາວໃນໄລຍະປະຕິວັດຊາດປະຊາທິປະໄຕນັ້ນ ລ້ວນແລ້ວແມ່ນທະຫານແກ້ວສ່ວນໃຫຍ່ເປັນຜູ້ລົບ ແລະ ບັນຊາການລົບ. ສ່ວນທະຫານລາວທີ່ເອີ້ນວ່າອ້າຍນ້ອງແນວລາວນັ້ນ ເປັນພຽງກອງກຳລັງປະດັບສາກນະຄອນເທົ່ານັ້ນ. ໄຊຊະນະທີ່ຍາດມາໄດ້ໃນປີ 1975 ກໍເປັນໄຊຊະນະທີ່ມີແກ້ວຢູ່ເບື້ອງຫຼັງ, ມີໄກສອນເປັນຫຸ່ນເສີດ. ດັ່ງນັ້ນ ໄຊຊະນະໃນປີ 1975 ທີ່ຄົນລາວທັງຊາດຫວັງທີ່ຈະໄດ້ສ້າງສາພັດທະນາປະເທດຊາດ, ຫວັງທີ່ຈະໄດ້ເຫັນຄວາມຖືກຕ້ອງປອງດອງຊາດອັນແທ້ຈິງ ແລະ ໝັ້ນຄົງຖາວອນ, ຈຶ່ງເປັນຄວາມຫວັງລົມໆແລ້ງໆ, ເພາະຜູ້ນຳລາວບໍ່ເປັນໂຕຂອງຕົວເອງ. ຜູ້ນຳລາວເປັນພຽງຫຸ່ນຂອງແກ້ວ, ແລ້ວຈະໃຫ້ແກ້ວມາຮັກລາວເທົ່າກັບລາວຮັກລາວ ຈຶ່ງເປັນໄປບໍ່ໄດ້. ເພື່ອເຮັດໃຫ້ແຜນການນະໂຍບາຍຮຸກຮານຄອບຄອງ ແລະ ກືນກິນຊາດລາວຂອງແກ້ວຖືກຕ້ອງຕາມກົດໝາຍ, ຜູ້ນຳຫຸ່ນລາວ ແລະ ກຸ່ມກຳອຳນາດ ແລະ ຜະເດັດການຫວຽດນາມ ໄດ້ສົມຮູ້ຮ່ວມຄິດກັນ ທຳສົນທິສັນຍາມິດຕະພາບ ແລະ ສາຍພົວພັນແບບພິເສດລາວແກ້ວຂຶ້ນໃນປີ 1977. ສົນທິສັນຍາພັນທະມິດ ແລະ ສາຍພົວພັນແບບພິເສດດັ່ງກ່າວນີ້ ເວົ້າແບບຊາວບ້ານກໍຄື ການຕົກລົງຍິນຍອມເປີດປະຕູບ້ານໃຫ້ແກ້ວຫຼັ່ງໄຫຼເຂົ້າມາໃນລາວ ໃນຮູບການຕ່າງໆນັ້ນເອງ ຂອງທ້າວໄກສອນ ແລະ ພັກພວກຄົນຂາຍຊາດຂາຍແຜ່ນດິນ. ເມື່ອມີຂໍ້ຕົກລົງກັນໃນຮູບແບບສົນທິສັນຍາແລ້ວ, ການທີ່ທະຫານແກ້ວຫຼາຍກອງພົນມາປະຈຳຢູ່ໃນລາວ ຫຼື ການຫຼັ່ງໄຫຼເຂົ້າມາໃນລາວຂອງພວກແກ້ວໃນຮູບຂອງກຳມະກອນຊາວອົບພະຍົບ ຈຶ່ງເປັນເລື່ອງທີ່ຖືກຕ້ອງຕາມກົດໝາຍ, ຖືກຕ້ອງຕາມຂໍ້ຕົກລົງ, ແຕ່ເປັນຂໍ້ຕົກລົງລະຫວ່າງຄົນຂາຍຊາດກັບຄົນທີ່ຢາກກືນກິນຊາດ, ບໍ່ແມ່ນຂໍ້ຕົກລົງຂອງຄົນລາວກັບຄົນຫວຽດນາມຜູ້ບໍລິສຸດໃນມິດຕະພາບ ລາວ-ຫວຽດນາມອັນແທ້ຈິງ. ເວົ້າແບບທົ່ວໄປແລ້ວ ກອງກຳລັງທະຫານແກ້ວທີ່ຢູ່ໃນລາວແຕ່ໃດມານັ້ນ ແມ່ນເສີມສ້າງ ແລະ ຮັກສາໄວ້ຊຶ່ງຖານະທາງການເມືອງໃຫ້ແກ່ຜູ້ນຳຮຸ່ນລາວ ຄືໄກສອນ ໜູຮັກ ແລະ ຄຳໄຕໃນປັດຈຸບັນ. ພ້ອມກັນນັ້ນ ກໍມານາບຂູ່ປາບປາມຜູ້ນຳລາວ, ປະຊາຊົນລາວ ແລະ ກອງກຳລັງຮັກຊາດລາວ. ໃນປີ 1994 ເພື່ອຮັກສາໄວ້ຊຶ່ງອຳນາດຜະເດັດການໃນລາວ, ເພື່ອສືບຕໍ່ປາບປາມເຂັ່ນຂ້າປະຊາຊົນລາວໃນຜູ້ຈົງຮັກພັກດີຕໍ່ຊາດ, ຜູ້ນຳຜະເດັດການຮຸ່ນແກ້ວ ໜູຮັກ ຄຳໄຕ ໃນນາມກົມການເມືອງສູນກາງພັກ ກໍໄດ້ຕົກລົງກັນຢ່າງເປັນທາງການ ໂດຍການຕໍ່ເອົາອາຍຸສົນທິສັນຍາຂອງປີ 1977 ຊຶ່ງມີຜົນໃຊ້ 25 ປີ ນັບແຕ່ວັນລົງເຊັນສັນຍານັ້ນອອກມາໄປອີກຫຼາຍປີ. ໃນຂໍ້ຕົກລົງປີ 1994 ນີ້, ກຸ່ມກຳອຳນາດຜະເດັດການຮຸ່ນແກ້ວເຫັນດີໃຫ້ກອງກຳລັງຫວຽດນາມສືບຕໍ່ຢູ່ຊ່ວຍປ້ອງກັນບັນລັງໃຫ້ພວກເຂົາ, ພ້ອມກັບສະເໜີໃຫ້ທາງກຸ່ມກຳອຳນາດຫວຽດນາມໃຫ້ສົ່ງກອງກຳລັງເຂົ້າມາເພີ່ມຈາກຈຳນວນເດີມ ໃຫ້ຂຶ້ນເຖິງ 180,000 ຄົນ ເພື່ອຄວບຄຸມເມືອງລາວແຕ່ເໜືອຕະຫຼອດໃຕ້, ໂດຍສະເພາະຕາມເຂດຊາຍແດນທີ່ຕິດກັບປະເທດໄທ, ຈີນ ແລະ ຂະເໝນ. ນອກຈາກຈຳນວນກອງກຳລັງທະຫານທີ່ກ່າວມານີ້, ເພື່ອເຮັດໃຫ້ອຳນາດຜະເດັດການພັກດຽວໃນລາວຕົກຄົງຢູ່, ທາງຫວຽດນາມເຫັນດີສົ່ງພະນັກງານຊ່ຽວຊານທຸກຂະແໜງການ ມາປະຈຳຢູ່ລາວ 80,000 ກວ່າຄົນ. ຊ່ຽວຊານດັ່ງກ່າວ ສ່ວນໃຫຍ່ແມ່ນທະຫານ ແລະ ຕຳຫຼວດສາຍລັບໃນຄາບພົນລະເຮືອນ, ໂດຍການສັບຊ້ອນພວກນີ້ໄປຢູ່ໃນແຕ່ລະທ້ອງຖິ່ນ. ນອກຈາກນີ້ຍັງໃຫ້ທະຫານໃນກອງທັບຫວຽດນາມຍອມຕົວເຂົ້າມາເປັນກຳມະກອນຮັບເໝົາກໍ່ສ້າງໃນແຂວງກຳແພງນະຄອນວຽງຈັນ ແລະ ທຸກຫົວເມືອງໃຫຍ່ຂອງລາວ ຈຳນວນຫຼາຍພັນຄົນ. ໃນນັ້ນບໍ່ນັບກອງທະຫານໂຍທາຈຳນວນ 4,000 ກວ່າຄົນ ທີ່ກຳລັງສ້າງທາງທີ່ກາສີ, ຫຼວງພະບາງ ແລະ ຊຽງຂວາງ. ຄວາມຈິງແລ້ວພວກນີ້ເອົາການສ້າງທາງເປັນສາກບັງໜ້າ, ແຕ່ທີ່ຈິງກໍຄືກອງກຳລັງທະຫານໃນຄາບກຳມະກອນນັ້ນເອງ. ເພື່ອເອົາພວກນີ້ມາປາບປາມຂະບວນການຮັກຊາດລາວ ຢູ່ສາລາພູຄູນ, ຊຽງຂວາງ ແລະ ເຂັ່ນຂ້າພີ່ນ້ອງລາວສູງຜູ້ບໍລິສຸດໃນເຂດດັ່ງກ່າວ. ບັນຫາຫຼັກຊາຍແດນກໍມີການປ່ຽນແປງຢູ່ຫຼາຍຈຸດ. ກົມການເມືອງສູນກາງພັກລາວຂາຍຊາດ ໄດ້ເຫັນດີໃຫ້ມີການຍັດຍ້າຍຫຼັກຊາຍແດນລາວຫວຽດເຂົ້າມາໃນລາວ 3 ເຖິງ 5 ກິໂລແມັດ ແລະ ໃນບາງບ່ອນຍ້າຍເລິກເຂົ້າມາໃນດິນແດນລາວເຖິງ 10 ກິໂລແມັດ. ເມື່ອສະພາບໃນລາວເປັນຢູ່ຢ່າງນີ້ ແລະ ຊັດເຈນຄືແນວນີ້, ຂ້າພະເຈົ້າຜູ້ຂຽນຈຶ່ງຢາກຈະຂໍຖາມພໍ່ແມ່ພີ່ນ້ອງຜູ້ຮັກຊາດ, ຜູ້ເປັນເຈົ້າຂອງແຜ່ນດິນວ່າ ພວກເຮົາຈະຍອມໃຫ້ເປັນອິນເດຍແດງ, ໃຫ້ເຮົາເປັນອິນເດຍແດງໃນສາຍຕາຂອງຫວຽດນາມ ຫຼື ຈະຢູ່ຢ່າງມີກຽດ ແລະ ສັກສີຂອງຄວາມເປັນລາວ? ເຖິງເວລາແລ້ວຫຼືຍັງທີ່ພວກເຮົາຈະທ່ອງສຸພາສິດທີ່ພໍ່ແມ່ເຮົາສອນໄວ້ວ່າ ຟັງຄວາມແກ້ວເສຍແນວເຂົ້າປູກ? ຄວາມເປັນລາວ, ປະເທດລາວອັນສຸດທີ່ຮັກຂອງພວກເຮົາ ຈະຢູ່ລອດປອດໄພ ຢູ່ທີ່ພວກເຮົາທຸກຄົນ, ລູກຫຼານລາວ ຜູ້ຮັກເຊື້ອແພງຊາດທຸກຄົນ, ບໍ່ແມ່ນຢູ່ທີ່ກຸ່ມຜະເດັດການຮຸ່ນແກ້ວຂາຍຊາດ ຈຳນວນຢິບມືດຽວ ດັ່ງທີ່ເປັນຢູ່ໃນປັດຈຸບັນ. ເລືອດລາວຕ້ອງເຂັ້ມຂຸ້ນ, ແກ້ວຕ້ອງກັບບ້ານ, ໝາພານຕ້ອງເຊົາເຫົ່າ, ຜູ້ນຳລາວເກົ່າຕ້ອງກ້າຫານ ແລະ ເສຍສະຫຼະກວ່ານີ້ ແລ້ວເມືອງບ້ານຈະຊຸ່ມເຢັນ ພີ່ນ້ອງເອີຍ. ອັນນີ້ເປັນບົດຄວາມທີ່ວ່າລົງໃນໜັງສືພິມຄວາມຫວັງໃນປີ 1994 ທີ່ຂ້າພະເຈົ້າເຄີຍໄດ້ເວົ້າມາ ແລະ ຄືເຮົາເຫັນໃນປັດຈຸບັນ ໜ່ວຍສືບລາຊະການລັບຂອງແກ້ວທີ່ຄວບຄຸມລັດຖະບານ ສປປລ ຢູ່ໃສ? ຢູ່ທີ່ວັດຟາດທິກ ຢູ່ຫຼັງວັດທາດຝຸ່ນຫັ້ນ. ເຂົາບໍ່ມີສາສະໜາ, ຄູບາເປັນໜ່ວຍນັກສືບລາຊະການລັບຂອງເຂົາ ທີ່ເຂົ້າມາຄວບຄຸມລັດຖະບານ ສປປລ ບໍ່ໃຫ້ເໜັງຕີງໄດ້ ກໍຄືທ່ານທີ່ເພິ່ນກ່າວໄວ້ວ່າ ເອົາແອກໃສ່ຄໍ. ອັນນີ້ແຫຼະຄືແອກແກ້ວໃສ່ຄໍ ຜູ້ນຳລາວຢູ່ໃນ ສປປລ ແຕ່ໄກສອນມາຈົນຮອດປັດຈຸບັນ. ເຮົາຈະເຫັນວ່າປະເທດຊາດເຮົາຈິບຫາຍ ຍ້ອນເຂົາທຳລາຍຄວາມເປັນຊາດຂອງລາວ. ໃຫ້ເບິ່ງເອົາວ່າພາສາລາວກໍຍັງຖືກທຳລາຍ ແລະ ເຂົາກໍເອົາຄົນລາວຂ້າຄົນລາວ. ໃຫ້ຄິດເບິ່ງໃນສະໄໝສົງຄາມຫວຽດນາມ ທີ່ເຂົາມາຕີທະຫານລາວເຮົາຢູ່ໃນປະເທດລາວ ຢູ່ຕາມເສັ້ນທາງໂຮຈິມິນ ແລະ ແຕ່ເໜືອຕະຫຼອດໃຕ້ ແລະ ກໍທຸກໆແຄວ້ນທີ່ເຂົາຕີ ມັນແມ່ນໃຜ? ໃນຈຳນວນນັ້ນ ໃນທະຫານແກ້ວຫັ້ນນະ ກໍມີພີ່ນ້ອງ ຄືທ່ານເພິ່ນກ່າວໄປ ໄທດຳ ໄທແດງ ໄທຂາວ ເຫັນບໍ່? ກໍເຊື້ອຊາດດຽວກັບເຮົາ ມາຂ້າເຮົາ ເຂົາໃຊ້ຄົນເຮົາເອງ ຂ້າເຮົາເອງ. ແລະ ສົງຄາມລະຫວ່າງຈີນ ແລະ ຫວຽດນາມ ແມ່ນໃຜຕີກັບໃຜອີກ? ກໍພີ່ນ້ອງໄທແດງ ໄທຂາວ ຢູ່ທາງພາກເໜືອຫວຽດນາມ ຕີກັບໃຜ? ຕີກັບພີ່ນ້ອງໄທຈວງ ຢູ່ແຖວກວາງຊີ ຢູ່ ພີ່ນ້ອງໄທລື ຢູ່ແຖວອັນນັ້ນ ຢູ່ນານ ເຫັນບໍ່? ພີ່ນ້ອງໄທຕ່າງໆ ຢູ່ໃນແຖວກວາງດົງ ລະຫາຍນຳ ເຫັນບໍ່? ເຂົາເຊື້ອຊາດດຽວກັບເຮົາ. ອັນນີ້ເຂົາໃຊ້ຄົນຕົວເອງ ຂ້າຄົນຕົວເອງ ເຫັນບໍ່? ຢູ່ໃນຫັ້ນ ໝູ່ເຈົ້າຂ້າກັນເອງ ແຕ່ຂ້ອຍນີ້ເປັນນາຍ ຂ້ອຍເປັນຜູ້ກຳບັງຫຽນ ສັກແອກເຊືອກທີ່ວ່າຜູກໃສ່ແອກໃສ່ຄໍເຈົ້າຫັ້ນໄວ້ ບໍ່ໃຫ້ເຈົ້າຕີງໄດ້. ຂ້ອຍດຶງໄປທາງໃດ ເຈົ້າໄປທາງນັ້ນ. ອັນນີ້ແຫຼະ ຢາກໃຫ້ລູກຫຼານເບິ່ງປະຫວັດສາດຄັກໆ ວ່າດຽວນີ້ປະເທດລາວເຮົາເປັນແນວໃດ? 49 ປີເຕັມແລ້ວ ເຮົາຍັງຊິເຊີຍຢູ່ບໍ່? ບໍ່ມີປັນຍາບໍ່ ຊິຈັບມືຖືແຂນ? ບໍ່ມີຈັກໜ່ອຍບໍ່ ຄວາມຮັກເປັນຊາດ? ອັນນີ້ກໍຢາກໃຫ້ຄິດນຳກັນເບິດ. ຂ້າພະເຈົ້າກໍຂໍອອກຄວາມຄິດຄວາມເຫັນນຳພຽງເທົ່ານີ້ກ່ອນ. ຂໍຂອບໃຈ. ສະບາຍດີ.